ເລີຍ. ໂອ້ໂຫ ກັບອັນນີ້ໂຄດແຂງເລີຍ. ໃສ່ເລີຍ. ຄົນເຮົາມາອ່ານຄອມເມັນນີ້ ເຂົາບອກວ່າ ເອົາມັນຕົ້ນໃສ່ຖືກແນ່ນອນ. ແຕ່ກໍບໍ່ມີແຕ່ຄອມເມັນນີ້ ຍັງມີອີກຫຼາຍຄອມເມັນທີ່ເຂົາຄອມເມັນມານີ້ ແຕ່ສາຍພອນກໍໄປຂຸດລອງເບິ່ງ ແລ້ວກະເອົາສູດ ຫຼາຍສູດ. ມື້ນີ້ມີຕຸ່ນຫຼາຍຢູ່ນານີ້ນະທຸກຄົນ. ທຳອິດຄິດວ່າຊິມານອນຢູ່ນີ້ ແຕ່ວ່າລືມເອົາມຸ້ງມາ. ຮອບໜ້າລະຊິມານອນ ແລ້ວກະຊິເອົາເບັດມາໃສ່ນຳ. ໄປເບິ່ງນຳກັນເລີຍທຸກຄົນ. ຄົນມາເບິ່ງ ກວາດໄມ້ແລກແລ້ວ. ຍັງໃໝ່ໆແບບນີ້ເລີຍ ເພາະວ່າຕາມນານີ້ມັນບໍ່ມີຫຍັງກິນ ກໍເລີຍຊິເລືອກເອົາມັນຕົ້ນໃສ່ ແລ້ວກະແຈ່ວຂຸ່ນ. ໄດ້ເອົາຕົ້ນແຄມຫຍັງໃສ່ນຳທຸກຄົນ. ໄປ ມາເບິ່ງກັນເລີຍ. ເລີ່ມຂຸດເລີຍ. ເລືອກໃສ່ຢູ່ນີ້ເລີຍ ໄມ້ແລກ. ເບິ່ງຂຸຍມັນແທ້ນີ້. ຕຸ່ນນ້ອຍບໍ່ຈັກນີ້. ນີ້ມາເບິ່ງທຸກຄົນ ເຫັນຮູມັນແຫຼະ ຍັງໃໝ່ໆຢູ່. ເບິ່ງຂຸຍຢູ່ນີ້ ແລ້ວກະດຽວ ອັນນີ້ມັນຈະແມ່ນຂຸຍໃໝ່ເນາະທຸກຄົນ. ເລືອກໃສ່ບ່ອນນີ້ເລີຍ ເອົາມັນຕົ້ນໃສ່. ບ່ອນນີ້ຢູ່ຕາມຄັນນານີ້ ເຮັດໃຫ້ມັນດີເນາະທຸກຄົນ. ເວລາຂຸດມັນເຮັດແບບນີ້ເລີຍ. ຂຸດເບິ່ງ ເລືອກເຮັດແບບນີ້ເລີຍ. ໂອ້ໂຫ ຍັງໃໝ່ໆກັນເລີຍ. ເປັນຈັ່ງໃດກໍຖ້າເບິ່ງນຳກັນມື້ອື່ນ ວ່າມັນຊິກິນຢູ່ບໍ່ ເຫຍື່ອມັນຕົ້ນ. ແລ້ວກະຊິໄດ້ເອົານ້ຳຫອມນີ້ສີດໃສ່ເບິ່ງ ຄືເກົ່າຕາມແຜນ. ເວລາທີ່ສາຍພອນເຮັດບ່ອນໃສ່ແລ້ວ ແລ້ວກໍເລີຍຂຸດເອົາດິນແບບນີ້ເລີຍໃສ່. ເບິ່ງຢູ່ໝອບ ປະມານນີ້ເລີຍ. ຊິເອົາມັນຕົ້ນໃສ່. ຜ່າອອກເປັນຕອນແບບນີ້ໃສ່ເບິ່ງ. ມີຫຼາຍຄົນຄອມເມັນບອກວ່າໃຫ້ເອົາມັນຕົ້ນໃສ່ກັນ. ຢູ່ບ້ານນີ້ກໍຄືຊອກຍາກຂະໜາດເລີຍທຸກຄົນເອີຍ. ກວ່າຊິໄດ້ມັນ ແຕ່ກີ້ນີ້ກໍຄືຫຼາຍ ທາງໃດກໍມີ ແຕ່ວ່າດຽວນີ້ມັນຫາຍາກ. ນີ້ ເອົາໃບໄມ້ຮ່ອງຕົວນີ້ກ່ອຍຈັບໃສ່ເນາະທຸກຄົນ ຢ້ານມັນໄດ້ກິນມື. ນີ້ ໂອ້ ມັນສອດແນວນີ້ນະ ໃສ່ປະມານນີ້ກໍໄດ້ເນາະ ເລີຍ. ໂອ້ໂຫ ກັບອັນນີ້ໂຄດແຂງເລີຍ. ນີ້ ຈະບໍ່ເອົາເນາະ ມືສຳຜັດມັນ ຢ້ານມັນໄດ້ກິນມື. ໃສ່ເລີຍ. ປ້າ ຄືວ່າສັ່ນແທ້ວະທຸກຄົນ. ເບິ່ງ ໃສ່ແລ້ວ ແລ້ວກໍຊິເອົາດິນຖົມຈັ່ງຊີ້ເລີຍ. ມັນຊິອອກມາຢູ່ບໍ່ ປະເດັນ ຄັນມັນອອກມານີ້ໂອເຄຢູ່. ໃສ່ຕາມຄັນນາແບບນີ້ຄັກເດ້ທຸກຄົນ. ຖົມມັນກ່ອນ. ນີ້ ຫຼັງຈາກທີ່ໃສ່ແລ້ວ ແລ້ວກໍຊິເອົານ້ຳຫອມສີດໃສ່. ສ່ຳນີ້ພໍເນາະທຸກຄົນ ສີດຫຼາຍຊິເບິດແຫຼະ. ຖ້າລຸ້ນເບິ່ງນຳກັນມື້ອື່ນເດີວ່າມັນຊິໄດ້ຜົນອີ່ບໍ່ ມັນຕົ້ນນີ້ນະ. ເຫັນຫຼາຍຄົນຄອມເມັນມາບອກວ່າໃຫ້ໃສ່. ນີ້ ຫຼັງຈາກທີ່ໃສ່ແລ້ວ ແລ້ວກໍຊິເອົາໄມ້ ແລ້ວກໍຖົມມັນເນາະທຸກຄົນ. ປະມານນີ້ເລີຍ. ໃສ່ຕາມຄັນນານີ້ມັນຍາກໆໜ້ອຍໜຶ່ງເດ້ທຸກຄົນ. ຜູ້ໃດໃສ່ແບບໃດ ເຄັດລັບຜູ້ໃດດີ ແລ້ວກະຢ່າລືມຄອມເມັນມາບອກກັນແດ່ເດີ ເພື່ອບາງຄົນທີ່ເຂົາຍັງບໍ່ຮູ້ນະ ເຂົາຊິມາອ່ານເມັນ ແບ່ງປັນຄວາມຮູ້ໃຫ້ກັນກໍດີເດ້ທຸກຄົນ. ຊິເອົາໃບບອນແບບນີ້ເລີຍໃສ່ ໃສ່ແບບລຽບງ່າຍເລີຍທຸກຄົນ ເພາະວ່າມັນຮ້ອນເນາະ ບໍ່ແມ່ນຫຍັງດອກ. ທຸກຄົນ ສາຍພອນກໍໄດ້ຖົມສຸດຄວາມສາມາດ ມັນຖົມໄດ້ແຕ່ສ່ຳນີ້ເນາະ ເພາະວ່າມັນເປັນດິນຊັນນະ ມັນຖົມບໍ່ໄດ້ນະ. ໂຄດຮ້ອນເລີຍທຸກຄົນ. ເອົາເປັນວ່າຖ້າລຸ້ນຖ້າເບິ່ງນຳກັນມື້ອື່ນເດີວ່າຊິໝານຢູ່ບໍ່. ເຫຍື່ອມັນຕົ້ນນີ້ ສາຍພອນກໍບໍ່ເຄີຍໃສ່ຈັກເທື່ອ. ເບິ່ງໂຄດຮ້ອນໃນອາກາດ ຍັງຈະໄດ້ໄປໃສ່ຕໍ່ທາງພຸ້ນເນາະທຸກຄົນ. ຄືມັນຮ້ອນໂພດ ມັນອັດບໍ່ໄດ້ທຸກຄົນ. ຖ້າລຸ້ນເບິ່ງນຳກັນມື້ອື່ນເດີວ່າຊິໝານຢູ່ບໍ່. ບາຍບາຍ.